ສະບາຍດີໝົດທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຊັບສິນແຟມິລີເນາະ. ດຽວມື້ນີ້ເຮົາກໍຈະມາເທຣດໃນງົບ 100 ເນາະ, ເປົ້າໝາຍກໍຄືເກັບ 5% ເນາະ ຫຼືວ່າເກັບມື້ລະ 5% ເນາະ. ມື້ນີ້ເຮົາກໍຈະມາເທຣດໃນກະດານເທຣດຂອງຂ້ອຍເທຣດອອບຊັນເນາະ. ອັນນີ້ກໍຈະເປັນເທຣດແບບໄບນາຣີໄລຍະສັ້ນເນາະ. ອັນນີ້ຂ້ອຍຕັ້ງເປັນໄລຍະ 30 ວິ. ຄວາມຈິງເຮົາສາມາດຕັ້ງເປັນ 1 ນາທີ 2 ນາທີ 5 ນາທີ 10 ນາທີ ແມ້ກະທັ່ງ 1 ຊົ່ວໂມງ 2 ຊົ່ວໂມງກໍໄດ້ ຫຼືວ່າ 5 ວິກໍໄດ້. ອັນນີ້ເຮົາສາມາດເລືອກເອງອອກຕອນໃດກໍໄດ້ເນາະ ສຳລັບຕົວນີ້. ແລະ ໃນມື້ນີ້ຂ້ອຍຈະເກັບ 5% ຫຼືປະມານ 5 ຫຼຽນ ຈາກຕົ້ນທຶນປະມານ 100 ເນາະ, ກະຊິໄປໃຫ້ມັນຮອດ 1000 ໂດລາ ຫຼືວ່າ 1000 ຫຼຽນ. ດຽວມາເບິ່ງວ່າເຮົາຈະໃຊ້ເວລາດົນປານໃດ ເຮົາຊິໄດ້ບໍ່ ຫຼືວ່າພອດເຮົາມັນຊິແຕກເນາະ, ເພາະວ່າການລົງທຶນມັນມີຄວາມສ່ຽງຢູ່ແລ້ວເນາະ, ໂດຍສະເພາະການລົງທຶນໃນການເທຣດແບບນີ້ຍິ່ງມີຄວາມສ່ຽງສູງ, ເພາະວ່າສິ່ງໃດທີ່ວ່າມັນມີຜົນຕອບແທນສູງ ຄວາມສ່ຽງມັນກໍຈະສູງ, ມີໂອກາດທີ່ຈະພອດແຕກ ຫຼືວ່າອາດຈະຕິດລົບຫຼາຍກໍໄດ້ເນາະ. ອໍເດີທຳອິດເນາະ ຂ້ອຍຈະອອກໄປເລີຍຢູ່ທີ່ 1 ໂດລາ ເອີຍ 2 ເນາະ, ເວົ້າກັນວ່າ 2 ໄປອອກ 1 ໄດ້ຈັ່ງໃດເນາະ. ມາລຸ້ນເບິ່ງນຳກັນເດີທຸກຄົນເດີ. ຕອນນີ້ກະລູກຊາຍຮ້ອງໄຫ້ແລ້ວ. ອ້າຍຊັບສິນເຮົາຕື່ນນອນແລ້ວກໍຮ້ອງໄຫ້ເລີຍເດີ. ມາລຸ້ນເບິ່ງນຳກັນເນາະ, ສຳລັບໄມ້ທຳອິດ ຫຼືວ່າໄມ້ແລກ ມັນຊິແຫກໝານບໍ່ ຫຼືວ່າເຮົາຕ້ອງໄດ້ຄູນເງິນໄປ. ຖ້າວ່າເຮົາ ໂອເຄ ໄມ້ທຳອິດເຮົາໄດ້ເນາະ, ກໍຖືວ່າເງິນມັນຂຶ້ນມາຢູ່ 102 ເນາະ. ອັນນີ້ມັນເຂົ້າຕື່ມ 100. ຖ້າວ່າເຮົາໄດ້ແບບນີ້ ເຮົາກະເດີນຄືເກົ່າ ຕິດລົງມາໜ້ອຍໜຶ່ງ. ດຽວເຮົາມາລຸ້ນເບິ່ງນຳກັນ. ໂອເຄ ຊື້ອີກບາດໜຶ່ງ ຊື້ອີກໄມ້ໜຶ່ງເນາະ, ມາລຸ້ນເບິ່ງວ່າມັນຊິຂຶ້ນໃຫ້ເຮົາໄດ້ຫຼືບໍ່. ອັນນີ້ກໍເປັນໄມ້ທີສອງເນາະ, ໄມ້ທີສອງ ເປົ້າໝາຍກໍຄື 5 ຫຼຽນເນາະ. ຖ້າວ່າເຮົາໄດ້ກໍສາມໄມ້ ເຮົາກໍຮອດເປົ້າເນາະ, ຖ້າເຮົາເສຍ ເຮົາກໍທຳການຄູນເງິນໄປເນາະ. ແຕ່ວ່າການຄູນເງິນຂອງຂ້ອຍ ຂ້ອຍຈະຄູນພຽງແຕ່ສີ່ອໍເດີເນາະ. ຖ້າວ່າຂ້ອຍເສຍໝົດສີ່ອໍເດີ ແມ່ນຂ້ອຍກໍຈະຢຸດເນາະ, ຖ້າວ່າບໍ່ໄດ້ຫັ້ນນະ. ໂອ້ຍ ສະເໝີເນາະ. ໂອ້ຍ ສະເໝີ ເກືອບເສຍເນາະ, ມາລົງຕອນທ້າຍ. ເຮົາຈະສັງເກດເລີຍເນາະ, ສັງເກດເລີຍ. ສຳລັບເປີເຊັນໂຕນີ້ມັນຈະໃຫ້ຢູ່ 93% ສູງສຸດຂ້ອຍເຫັນສ່ວນຫຼາຍກໍມີແຕ່ 93 ລົງມາຮອດ 30% 20% ກໍມີເນາະ ຜົນຕອບແທນມັນ. ແຕ່ວ່າຕະຫຼາດທີ່ມັນໄຊເວ ຜົນຕອບແທນມັນກໍສູງ, ຕະຫຼາດທີ່ມັນເປັນເທຣນ ຜົນຕອບແທນມັນກໍຄ່ອນຂ້າງວ່າຕ່ຳໆແດ່. ແລ້ວເຮົາກໍເລືອກເບິ່ງເນາະວ່າເຮົາຊິເລືອກເອົາໂຕໃດ. ສຳລັບຂອງຂ້ອຍແມ່ນຂ້ອຍເລືອກເອົາໂຕມັນເປີເຊັນສູງເນາະ, ເປີເຊັນສູງ, ແຕ່ວ່າຕະຫຼາດກໍຂີ້ຮ້າຍເລີຍແບບນີ້ແຫຼະ. ແຕ່ວ່າຂ້ອຍຈະກຽມອອກຢູ່ແລ້ວເນາະ. ອອກກ່ອນ. ອໍເດີນີ້ຂ້ອຍອອກຂາຍເນາະ, ອອກຂາຍ. ດຽວທຸກຄົນຕ້ອງມາລຸ້ນເບິ່ງນຳກັນເນາະ, ມາລຸ້ນເບິ່ງນຳກັນວ່າມັນຊິລົງໃຫ້ຂ້ອຍໄດ້ຫຼືບໍ່. ນີ້ກໍເປັນອໍເດີທີສາມເນາະ, ອໍເດີທີສາມ ຄືທີ່ເວົ້ານັ້ນລະເນາະ, ຄືທີ່ເວົ້າ ຕະຫຼາດມັນສະວິງເນາະ, ຕະຫຼາດມັນສະວິງ ກໍມີໂອກາດທີ່ວ່າເຮົາຈະເສຍ ຫຼືວ່າມີໂອກາດທີ່ເຮົາຈະໄດ້ກໍມີ, ບໍ່ມີຫຍັງແນ່ນອນເນາະ. ໂອ້ຍ ເສຍເນາະ ອໍເດີນີ້. ໃນເມື່ອເຮົາເສຍ ເຮົາກໍຈະທຳການຄູນເງິນຈາກເທົ່າໃດ ເມື່ອກີ້ຂ້ອຍບອກຈາກອັນນັ້ນ ຈາກ 2 ກໍເປັນ 5 ເນາະ. ຈາກ 2 ເປັນ 5 ຖ້າມັນຫຍໍ້ລົງມາອີກໃກ້ໆເສັ້ນ. ໂອເຄ ຂ້ອຍໄດ້ທຳການຊື້ໄປ ອໍເດີນີ້ກໍໃຊ້ຕົ້ນທຶນ 5 ໂດລາເນາະ ຫຼືວ່າ 5 ຫຼຽນ ທຳການຊື້ຂຶ້ນໄປ. ຕ້ອງມາລຸ້ນເບິ່ງນຳກັນອີກເນາະທຸກຄົນ. ເຊິ່ງອໍເດີນີ້ກໍເປັນຄ່ອນຂ້າງວ່າ ອໍເດີທີ່ວ່າຄ່ອນຂ້າງມີຄວາມໝັ້ນໃຈເຕີບເນາະ, ຂ້ອຍຈຶ່ງຈະອອກ. ະວ່າມັນອອກຄູນ ເຮົາຕ້ອງໄດ້ຖ້າຈັງຫວະທີ່ວ່າເຮົາໝັ້ນໃຈແດ່ ເຮົາຈຶ່ງຈະອອກ. ທຸກຄົນກໍຕ້ອງມີອໍເດີທີ່ໝັ້ນໃຈ ລົມໄມ້ທີ່ໝັ້ນໃຈ. ກຳໄລມາແລ້ວ ສີ່ ໃກ້ຊິຮອດເປົ້າຈັ່ງຊີ້ ເຮົາອອກໜຶ່ງຫຼຽນກໍໄດ້ເນາະ ເຮົາອອກໜຶ່ງຫຼຽນກໍໄດ້. ດຽວເຮົາມາເທສທຳອີກບາດໜຶ່ງກ່ອນດີກວ່າ. ບາດໜຶ່ງ ຂາຍລົງມາບາດໜຶ່ງເນາະ ທຳ ທຳ 93 ຄືກັນເນາະ ສຳລັບທຳ. ທຳນີ້ມັນຊິພາເຮົາແຈບ ຫຼື ຊິພາເຮົາໄດ້ເນາະ ແຕ່ວ່າເປັນໄມ້ທີ່ວ່າບໍ່ໝັ້ນໃຈເດີ ໂຕນີ້ບໍ່ໝັ້ນໃຈ ຂ້ອຍອອກເລີຍ. ເສຍຊ້ຳເນາະ. ເສຍເນາະ. ໃນເມື່ອເຮົາບໍ່ໄດ້ ເຮົາກໍຈະທຳການຄູນເງິນອີກແລ້ວ. ຄູນເງິນກໍຕ້ອງຫາໄມ້ທີ່ວ່າມັນໂອເຄໜ້ອຍໜຶ່ງ ແຕ່ວ່າຂ້ອຍຈະອອກສາມ ບາດນີ້ຮອບນີ້. ໂອເຄ ຊື້ໄປ ຊື້ໄປອີກບາດໜຶ່ງ. ສັງເກດຈະຄ້າຍໆກັບໂຕບິດຄອຍເນາະ ທີ່ອອກອໍເດີລ່າສຸດໂຕ 5 ຫຼຽນເນາະ ມັນຈະຄ້າຍໆກັນເນາະ ສຳລັບອໍເດີນີ້ກັບອໍເດີນັ້ນທີ່ຂ້ອຍອອກ. ຖ້າວ່າມັນໄດ້ກະເອີ້ນວ່າເປັນໄມ້ໝັ້ນໃຈໄດ້. ຖ້າວ່າເຮົາເທຣດອອກມາ ລອງອອກມາແລ້ວ ເຮົາລອງອອກມາເປັນ 10 ເທື່ອກໍໄດ້ເນາະ. ຈັງຫວະແບບນີ້ເຮົາລອງມາເປັນ 10 ເທື່ອ ຖ້າວ່າມີໂອກາດຊະນະຫຼາຍກວ່າຫ້າເທື່ອກໍຖືວ່າ ຫຼືວ່າຈະເປັນການເຈັດເທື່ອຂຶ້ນໄປກໍເປັນການດີ ແປດເທື່ອ ໂອ້ ກໍແຮ່ງເປັນໄມ້ໝັ້ນໃຈເລີຍ ກໍສາມາດອອກໄມ້ໃຫຍ່ໆໄດ້ເລີຍ. ສັງເກດເນາະ ຂ້ອຍອອກໂຕນີ້ກັບໂຕນັ້ນແມ່ນຊະນະໝົດສອງເນາະ. ຕອນນີ້ເຮົາກໍກຳໄລມາແລ້ວຕາມເປົ້າເນາະ. ຄລິບນີ້ເຮົາກໍຊິໄດ້ຈົບພຽງສ່ຳນີ້ເດີ. ມາລຸ້ນເບິ່ງນຳກັນວ່າມື້ໜ້າ ຫຼືວ່າມື້ອື່ນ ເຮົາຊິໄດ້ຫຼືບໍ່ເນາະ. ຂ້ອຍຈະອັບຄລິບລົງທຸກໆມື້ແບບນີ້ເນາະ.